ດຽວເຮົາຈະມາຣີວິວເຕົາແກັສສາມຫົວກັນ. ອັນນີ້ມັນຈະເປັນຫົວໄທ ອັນນີ້ກໍຄືຈະເປັນສະເຕນເລສທັງເບິດນະ. ສະເຕນເລສນີ້ບໍ່ເຂົ້າສະໜິມເລີຍນີ້ ສະເຕນເລສນະ ເໝາະສຳລັບຄົນທີ່ຢູ່ໃນຄົວ ເພາະວ່າໃນຄົວເຮືອນ ຫຼື ຮ້ານອາຫານນະ ເໝາະ ຜູ້ໃດໄດ້ໄປຮັບຮອງສຸດຍອດ. ນີ້ ໜ້າຕາມັນຈະເປັນແບບນີ້ ນີ້ ໜ້າຕາຢ່າງນີ້. ອັນນີ້ຈະເປັນເຕົາໄທ ນີ້ ຈະເປັນເຕົາໄທສາມຫົວ. ອັນນີ້ຄືຈະເປັນສະເຕນເລສ ສະເຕນເລສຈະເບິ່ງເງົາແປັບເລີຍ. ອັນນີ້ຈະເປັນເຕົາຈີນ ອັນນີ້ເຕົາຈີນ ນີ້ ເຕົາຈີນນີ້ຈະຫົວໃຫຍ່ໜ້ອຍໜຶ່ງ ບໍ່ຄືເຕົາໄທ ເຕົາໄທຈະຫົວນ້ອຍ ນີ້.